ຂ້ອຍກັບບ່າວໃຈມາຮອດ ເຂົາເອີ້ນວ່າບ້ານພີເລີ ບ້ານເຟິງທຸກຄົນ. ຊື້ເອົາບໍ່ນີ້? ເຈິງບໍ່? ຂອງຕົວເອງເລີຍ. ບ້ານສວນ ອີເບຣີຍ ອີເບຣີຍແລ້ວ ເຈັບບໍ່ສະບາຍແລ້ວເນາະ ອາຍຸ ເສັ້ນທາງແຖວນີ້ມັນຈະຄົດໂຄ້ງໂງ່ເງ່ໄດ໋ທຸກຄົນນະ. ສະນັ້ນໃນການໄປມາຕ້ອງຄ່ອຍໄປ ເພາະວ່າບາງຄົນນີ້ເຂົາລັດໂຄ້ງ. ນີ້ເດ້ ລົດຈັກຄັນນີ້ກໍມາເອົາແຂມນີ້ ມາເອົາແຂມໄດ໋. ຢູ່ແຖວນີ້ຈະມີປ່າແຂມເປັນສ່ວນບຸກຄົນກໍມີໄດ໋. ເນື່ອງຈາກວ່າເຂົາເຈົ້າມາຖາງໄຮ່ໃນປີກ່ອນໆ ແລ້ວເຂົາເຈົ້າກໍຖາງບູລະນະຮັກສາດອກຕົ້ນແຂມໄວ້ ກໍກາຍເປັນສວນແຂມ. ໃຫ້ເດ້ຜູ້ລະດະລະເດີກເບິດລະ ທາງໜ້ານີ້ແມ່ນລະ ເປັນສວນແຂມຂອງສ່ວນບຸກຄົນລະນະ ມີເຈົ້າຂອງແລ້ວ ເຂົາເຈົ້າຈະມາເອົາແບບນີ້ແຫຼະ ເອົາເມືອຂາຍ ສະດວກສະບາຍເດ້ ສ້າງລາຍຮັບໃນແຕ່ລະປີ ແຕ່ລະປີນີ້ມີຕ່ຳກວ່າ ຕ່ຳສຸດກໍປະມານ 10 ລ້ານ ຫຼື 5 ລ້ານ 5 ລ້ານກີບນະ. ຖ້າໄລ່ເປັນເງິນພີ່ນ້ອງຊາວໄທກະມີຫຼຸດປີລະ 10,000 ບາດນະ ຕ່ຳສຸດ ຜູ້ທີ່ມີເນື້ອທີ່ໜ້ອຍ. ການຫາຢູ່ຫາກິນກໍພໍໄດ້ກິນຢູ່ ຫາປີກ້ວຍມາກິນກໍໄດ້ເດ້. ໂຊນຢູ່ລຸ່ມນີ້ເປັນໂຊນບ້ານຕົ້ນຂອງເຂົານະ. ອັນນີ້ຄືເສັ້ນທາງທີ່ເຮົາຈະລົງໄປບ້ານເຟືອງ. ເຂດລະໂກນີ້ຈະມີບ້ານເຟືອງຢູ່ໜຶ່ງແຫ່ງ. ບ້ານເຟືອງຕົວທີໜຶ່ງ ແລະແມ່ນຢູ່ສາຍທາງເລກ 9 ເຊື່ອມຕໍ່ກັບຊາຍແດນຫວຽດນາມທາງລາວບາວ. ບ້ານເຟືອງຕົວທີສອງນີ້ຄືພີ້ແຫຼະ ບ້ານເຟືອງຄຸ້ມສະດູນທຸກຄົນ. ໃນຊ່ວງທີ່ລົງພູນະ ເຂົາເຈົ້າຈະປູທາງຄອນກຣີດແບບນີ້ລະ ຢູ່ທີ່ພູທີ່ສູງຊັນນະ ແລ້ວກໍບວກກັບທາງຢາງແດ່ໄດ໋. ມາຮອດນີ້ເຮົາຈະເຫັນທິວທັດທຳມະຊາດງາມຫຼາຍ. ໂອ້ນ ບ້ານທີ່ເຮົາຈະໄປທາງຫຼັງສັນພູໜ້ອຍນີ້ ເຂົາເອີ້ນວ່າບ້ານປະຍຸຍ ຫຼືບ້ານລະໂກລະປຳ. ເຮົາໄປເຊີບ້ານບູລະແຕບພຸ້ນ ເຕັມໄປດ້ວຍທົ່ງນາແຊງຂອງເຂົາໄດ໋ ລົງໄປນີ້ໄດ໋. ເກັບພາບງາມໆມາຝາກພໍ່ແມ່ພີ່ນ້ອງເຮົາໃຫ້ໄດ້ເບິ່ງນຳກັນ. ມັນຄືພູມສັນຖານ ເຂດພູດອຍ ເຂດຫ່າງໄກຊອກຫຼີກນະ. ກໍຍັງມີໝູ່ບ້ານທີ່ງາມຢູ່ນີ້ ແບບຮູບພາບໃນພາບນິຍາຍ ແບບດຽວຮູບເຮົາແຕ້ມນະ. ເປັນບ້ານໜຶ່ງທີ່ມີວິວທຳມະຊາດງາມເດີທຸກຄົນເດີ. ຖ້າວ່າຜູ້ໃດຈະມາເຫັນໂດຍສຳຜັດດ້ວຍຕາຂອງຕົວເອງ ກໍເດີນທາງມາໄດ້. ຫ່າງຈາກຕົວເມືອງມາກໍປະມານ 60 ກິໂລແມັດ ກໍຈະຮອດໝູ່ບ້ານນີ້ແຫຼະ. ບ້ານນີ້ຈະມີແມ່ນ້ຳເຊສະໝູນໄຫຼຜ່າກາງໝູ່ບ້ານເລີຍເດ້. ແມ່ນ້ຳຕົວນີ້ໄຫຼມາແຕ່ຫວຽດນາມ ໄຫຼມາແຕ່ພຸ້ນແຫຼະ ເຂດຕາແສງເຮີງຟຸງ ເມືອງເຮີງຮວາ ແຂວງກວາງຈີ ສສ ຫວຽດນາມທຸກຄົນ. ໄຫຼຜ່ານບ້ານສະດູນ ຜ່ານບ້ານເຟືອງ ໄຫຼລ່ອງລົງໄປຕົກເຊີແມ່ນ້ຳເຊບັງເຫງ ຢູ່ພຸ້ນລະ ເຂດຕາແສງຊຽງຮົມພຸ້ນແຫຼະທຸກຄົນເອີຍ. ຫຼາຍໆຄົນກໍໜ້າຈະຮູ້ນະ ແມ່ນ້ຳເຊສະໝູນ ໂດຍສະເພາະຄົນເຂດນີ້ ໝູ່ບ້ານຊຸມຊົນຄົນບຣູແຖວນີ້ ບ້ານເຂດຊາຍແດນ ຫຼືພາສາທາງຫວຽດນາມເຂົາເອີ້ນກະ dân tộc Vân Kiều. ຈະມີຂົວຄອນກຣີດແຫ່ງໜຶ່ງຢູ່ນີ້ ບ່ອນກິນລົມຊົມວິວ ບ່ອນມາເຊລຟີທຸກຄົນ. ເສັ້ນທາງຕົວນີ້ໃນເມື່ອກ່ອນຈະເປັນເສັ້ນທາງໂຮຈິມິນ ເປັນເສັ້ນທາງປະຫວັດສາດໄດ໋ ຕັ້ງແຕ່ສະໄໝປົດປ່ອຍປະເທດຊາດພຸ້ນແຫຼະ ສົງຄາມປົດປ່ອຍຫວຽດນາມ ປົດປ່ອຍປະເທດລາວໃນແຕ່ກີ້. ຈະເປັນເສັ້ນທາງດິນຂີ້ຫີນດຳໆ ລະເຂົາປູແຕ່ກີ້ນະ. ຂ້ອຍມາໃນປີ 2000 ທ້າຍປີ 2003 ຕົ້ນປີ 2004 ຂ້ອຍມາປະຈຳການ ມາເປັນນາຍຄູສອນຢູ່ເຂດນີ້ ກໍມາບຸກເບີກຕັ້ງແຕ່ມີທັນມີເສັ້ນທາງດຳຕົວນີ້ຂຶ້ນມາທຸກຄົນເອີຍ. ບ້ານອັນນີ້ກໍຕົກມາປັດຈຸບັນກໍມີໄຟຟ້າໃຊ້ ມີເສັ້ນທາງໄປມາສະດວກສະບາຍແລ້ວ ມີຂົວຄອນກຣີດ. ຂ້ອຍມາແຕ່ກີ້ເນີ້ຍ ເດີນທາງໄປປະຊຸມ ໄປຮາວເມືອງຕ່າງໆ ພີ້ແຫຼະທຸກຄົນເອີຍ ລົງໄປທາງພີ້ແຫຼະ. ຍາມໜ້າຝົນໄດ້ຫາມລົດ ໄດ້ເອົາລົດຂຶ້ນແພ ມື້ລະນ້ຳເຕັມຝັ່ງແລ້ວກະຖືວ່າຢຸດການເດີນທາງໄດ໋ ໄປມາບໍ່ໄດ້ທຸກຄົນເອີຍ ອຳມະພາດເລີຍເສັ້ນທາງສາຍນີ້. ຕົກມາຮອດຍຸກສະໄໝໃໝ່ ກະມີການພັດທະນາເສດຖະກິດທາງດ້ານພື້ນຖານໂຄງລ່າງ ກະເລີຍມີຂົວຄອນກຣີດແຫ່ງນີ້ ກະເລີຍກາຍເປັນຈຸດຊົມວິວ ເປັນຈຸດແລນມາກຂອງເມືອງເຊໂປນ ກະເປັນຂົວໜຶ່ງທີ່ເຊື່ອມໂຍງໃນການໄປການມາສະດວກສະບາຍ ເວລາຊາວບ້ານເຈັບເປັນອື່ນໆມາ ກະເດີນທາງໄປໂຮງໝໍຢູ່ເມືອງໄດ້ແບບສະບາຍເລີຍ. ອັນນີ້ເຂົາເອີ້ນວ່າບ້ານເຟືອງທຸກຄົນ ຄຸ້ມເຟືອງ ຈະຂຶ້ນກັບກາຈ້ຳບ້ານສະດູນໄດ໋. ອັນນີ້ ວິວງາມໄດ໋ບ້ານນີ້ ນີ້ ເປັນບ້ານເຟືອງເຂົາເອີ້ນນະ. ເປັນພີ່ນ້ອງເຜົ່າບຣູຄືເກົ່າຄືເດີມທຸກຄົນ. ແຖວນີ້ກຳລັງເຮັດຫ້ອງນ້ຳເດ້ນີ້. ໂອ້ ຕະຫ້ອງນ້ຳເນາະໄກເນາະ ຕະວິດຖ່າຍ. ໂດຍ ກຳລັງເຮັດວິດຖ່າຍ ເຮັດສ້ວມຖ່າຍໄດ໋. ຕໍ່ໜ້າໄປນີ້ເຂົາເຈົ້າກໍມີຫ້ອງນ້ຳໃຊ້ເປັນທີ່ຮຽບຮ້ອຍແລ້ວ ກຳລັງເລີ່ມແລ້ວ. ພາກລັດເຮົາສົ່ງເສີມ ປຸກລະດົມລົງມາຕິດຕາມການລົງມືເຮັດວິດຖ່າຍນະ. ອັນນີ້ຄືຄຸ້ມບ້ານເຟືອງ. ຂ້ອຍກັບບ່າວໃຈມາຮອດ ເຂົາເອີ້ນວ່າບ້ານພີເລີ ບ້ານເຟືອງທຸກຄົນ. ກໍເປັນເວລາທີ່ 11 ໂມງເຄິ່ງ 11 ໂມງ 30 ນາທີ. ເຮົາເລີ່ມຫິວເຂົ້າລະ. ມື້ນີ້ເຮົາໄມ່ໄດ້ຖືເຂົ້າມານຳ ກິນເຂົ້າຢູ່ສະແລນ ກິນເຂົ້າເຊົ້ານະ. ຕອນນີ້ເລີ່ມຫິວລະ. ອັນນີ້ຄືອາຫານກິນຂອງຊຸມເຮົາເດີ. ໃນຊ່ວງເວລາທີ່ໄປຖ່າຍຄລິບນະ ໃນກາງເວັນນະ ມັນເປັນມື້ທີສອງແລ້ວເດ້ເຮົາມານະ. ເຮົາຊື້ເຂົ້າມາກໍໝົດແລ້ວທຸກຄົນນະ. ເຮົາກິນຕອນເຊົ້າກໍກິນຢູ່ບ່ອນເຮົາພັກຫັ້ນ ກໍເບິດໄປນະ. ເຮົາຊິຖືຂະໜົມແອລເຊນະ. ອັນນີ້ຄືອາຫານຫຼັກຂອງທີມງານພວກເຮົາໄປໃນແຕ່ລະມື້ໄດ໋. ກິນພໍທຸເລົາ ກິນພໍຮອງທ້ອງໄປ ພໍມີແຮງ ແລ້ວເຮົາຈະເດີນທາງໄປຖ່າຍຄລິບຕໍ່ນະ. ສະນັ້ນເຮົາຊິພາທຸກຄົນນີ້ທ່ຽວຊົມໝູ່ບ້ານທີ່ຕິດກັບແມ່ນ້ຳເຊສະໝູນະ. ບ້ານນີ້ທຳມະຊາດງາມນະ. ຊີ້ແຫຼະອາຫານເຮົາ ກິນຂະໜົມໄປ ແລ້ວກໍແລ້ວຕາງເຂົ້ານະ. ຕອນນີ້ໄປຫາຄ່ຳ ເຮົາຊິໄປນອນຢູ່ບ້ານລະງີ ຄຸ້ມບູ ຄຸ້ມລະແຕບ ມີສອງໝູ່ບ້ານ ຈັດຢູ່ໃນປະເພດບ້ານລຶກລັບ ຫຼື ບ້ານລັບແລ. ກິນອາຫານຮອງທ້ອງກ່ອນ ພໍ່ແມ່ພີ່ນ້ອງເອີຍ. ທຸກຄົນທີ່ຈະມາທ່ຽວຊົນນະບົດນະ ເຮົາກຽມອາຫານໄດ້ແຕ່ໜຶ່ງມື້ເທົ່ານັ້ນແຫຼະ ກຽມມາແຕ່ເຮືອນ. ນີ້ມີຮ້ານອາຫານ ນີ້ມີຮ້ານອາຫານຕາມສັ່ງທີ່ເຮົາຈະຊື້ໄດ້. ນັບແຕ່ນ້ຳດື່ມນີ້ກະ ຖ້າວ່າເຮົາມີຊື້ມາແຕ່ເມືອງນີ້ກະ ຊື້ມາເຮົາກິນມື້ແລກນີ້ກະເບິດແລ້ວ. ເຮົາຢູ່ຮອດມື້ທີສອງ ເຮົາຍັງມີບ່ອນຊື້ໄດ໋. ບາງເທື່ອເຮົາຈຳເປັນຕ້ອງໄດ້ກິນນ້ຳຫ້ວຍ ກິນນ້ຳຫ້ວຍນ້ຳເຊ ກິນແບບຊາວບ້ານເຂົາຫັ້ນລະ. ພົບເຫັນນ້ຳໄຫຼຕາມທາງກິນເລີຍ ເພື່ອມີເຮືອຫິວໄດ໋. ຄັນເຮົາອົດເຮົາກໍຫິວນະ ເພາະວ່າມັນມີບ່ອນຊື້ແຖວນັ້ນນະ. ນີ້ມີຮ້ານຈຳໜ່າຍ ມີເງິນກໍມີບ່ອນຊື້ນະ. ສິ່ງທີ່ເຮົາເຮັດໄດ້ຄືໄດ້ຊື້ຂະໜົມໄປແລ້ວມາກິນ. ນ້ຳກະຖືມາດາມກວດດາມເລີ ພໍໄດ້ທຸເລົາໄປໃນຊ່ວງທີ່ເຮົາເດີນທາງກໍພໍລະ. ໄປຮອດເຮືອນບ້ານຊາວບ້ານ ບາງເທື່ອກະໄດ້ກິນນ້ຳຕົ້ມນຳຊາວບ້ານ ກິນນ້ຳແຈ່. ເລົ່າປະສົບການສູ່ຟັງທຸກຄົນ. ຫຼັງຈາກກິນຂະໜົມຮອງທ້ອງແລ້ວ ເຮົາເລີ່ມສະຕາດເຄື່ອງເຮົາບາດນີ້ ເຮັດວຽກຕາມລະບົບພີ່ນ້ອງເອີຍ. ຜູ້ ບ້ານນີ້ນີ້ ໃນເມື່ອກ່ອນນະ ເປັນບ້ານທີ່ຕັ້ງຢູ່ຕາມພູນີ້ແຫຼະ. ໂຊກດີແຕ່ວ່າ ຊ່ວງໄລຍະໜຶ່ງເຮືອນຫຼັງນີ້ຫາກະຕັ້ງໄດ້ ຕັ້ງໃນຊ່ວງເຂົາເຈົ້າຈົກນີ້ແຫຼະ ຈົກຊິເຮັດໂຂນີ້ນະ. ແຕ່ເກົ່າລະເຂົາເຈົ້າເອົາສຽມມາຂຸດ ເອົາຊ້ອນມາຂຸດ ໄປຕາມເປີ້ນພູແຫຼະ ພໍໄດ້ຕັ້ງເຮືອນທຸກຄົນນີ້. ເປັນບ້ານທີ່ງາມນະ ທາງດ້ານທິວທັດທຳມະຊາດ. ໂອ້ ຈຸແລະປອກເອີຍ ໄອ້ ພາສາບຣູເດີແຖວນີ້ເດີ. ຄັນເວົ້າພາສາບຣູນີ້ລົມກັນ ເຮົາເຈີກັນງ່າຍເດ້. ເຮືອນແປ້ນ ຫາກະມີມາປະມານ 2-3 ປີແລ້ວ ເຮືອນແປ້ນ. ແຕ່ເກົ່າແຕ່ແກ່ເລີຍກໍຄືຈັ່ງຊີ້ແຫຼະນີ້ ຕຸບພຸບຕັບພາບຊີ້ແຫຼະ. ຄວາມໜາວທຸກຄົນ ນີ້ ສັງເກດເຫັນລົດເຕົາໄຟນີ້ ເຂົາເຈົ້າດັງໄຟຟິງໃນຍາມເຊົ້າໆ. ຖ້າວ່າເຮົາມາຍາມເຊົ້ານີ້ ສຳຜັດບັນຍາກາດວິຖີຊີວິດຄືຊິຄັກບາດນີ້. ມີຢູ່ເຮືອນໃດໄປໄດ້. ອັນນີ້ຈະເປັນຄອບຄົວໜຶ່ງ ອັນນີ້ຄອບຄົວໜຶ່ງ ແລະ ຢູ່ນີ້ຈະເປັນເຮືອນທີ່ແຕ່ງຢູ່ຄົວກິນ ຫຼືເປັນເຮືອນດັ້ງເດີມ ເຮືອນເກົ່າ ເຮືອນແກ່ ເຮືອນມູນ ເຮືອນມັ່ງຂອງເຂົາເຈົ້າລະ. ອັນນີ້ດັງໄຟແຕ່ງຢູ່ຄົວກິນຢູ່ພີ້. ອັນນີ້ຄືຫ້ອງນ້ຳທີ່ເຂົາເຈົ້າກຳລັງລິເລີ່ມເຮັດລົງມືນະ ເຮັດສ້ວມຖ່າຍທຸກຄົນ ເພື່ອຫຼຸດພົ້ນຈາກບ້ານຖ່າຍຊະຊາຍທຸກຄົນ. ຜູ້ເຖົ້າໄດ້ຢູ່ເຮືອນ ຜູ້ເຖົ້າຢູ່ເຮືອນ ງ່ອມແງ່ມແງ່ມຢູ່ໃນນີ້ເດ້. ນີ້ ຫາຢູ່ຫາກິນ ລູກໆຫຼານໆແບ່ງໄວ້ເຮີ້. ຜູ້ເຖົ້ານອນຢູ່ນີ້ ນະ ເອີ້ນຜູ້ເຖົ້ານອນ. ຜູ້ເຖົ້ານີ້ເຂົາເຈົ້າຈະປະເຕົາໄຟບໍ່ໄດ້ ເພາະວ່າເຂົາໜາວແຮງ ແລ້ວເຂົາດັງໄຟຝີງໃນຍາມກາງຄືນນະ. ບ້ານທີ່ຕັ້ງຢູ່ໂນນພູຄັກທຸກຄົນ ທິວທັດທຳມະຊາດສວຍງາມຫຼາຍບ້ານນີ້. ຂຶ້ນໆລົງໆ ແບບດຽວກັບເຮົາຂຶ້ນ ຂັ້ນໄດເຮືອນເລີຍນະ ແຖວນີ້ນະ. ໂອ້ ໝາຫຼາຍເວີຍ ໝານີ້ທຸກໆຫຼັງຄາເຮືອນ ນ້ອງໝາ ເຂົາເຈົ້າລ້ຽງຫຼາຍ. ໂອ້ ເປັນຕາຢ້ານແທ້ໝານີ້ ສຽງເຫົ່າສຽງຫອນແບບໂຫດໆເລີຍ. ນີ້ເຮືອນດັ້ງເດີມນະ ເຮືອນບູຮານເກົ່າແກ່. ເອົາ ໂອ້ ສວນເຂົາເຈົ້າກໍປູກໝາກຂິດໝາກເຂືອ ປູກຜັກມີຊີຊອມ ແບບນີ້ເລີຍໄດ໋ ປູກຫອມປ້ອມນີ້. ນີ້ເບິ່ງເຂົາຂຸດນີ້ ເຂົາຂຸດເຂົາໄງລົງເພື່ອຊິໄດ້ປຸກເຮືອນນີ້. ປາໂທ້ ຄືທຸກຄົນເຫັນເດີນີ້ ໃຊ້ເຫື່ອໃຊ້ແຮງຫຼາຍປີເພື່ອຊິເປັນເນື້ອທີ່ຮາບພຽງ. ພຸ້ນ ໂຂກໍຢູ່ພຸ້ນລະ. ອັນນີ້ຄືພື້ນທີ່ໃນການໄປມາ ນີ້ ຂຸດເປັນຂັ້ນໄດຂັ້ນໄດແບບນີ້ ເພື່ອຊິໄດ້ໄປມາຫາສູ່ກັນໃນແຕ່ລະຫຼັງຄາເຮືອນ. ຕຳເຂົ້າດ້ວຍມືແຖວນີ້ ມີໂຮງສີເດີບ້ານນີ້ເດີ. ໄຟຟ້າມີທັນລະລົງນະ ໄຟຟ້ານີ້ພຸ້ນແຫຼະ ໄປລົງຢູ່ບ້ານໂຕໜຶ່ງອີກ. ບາງຄົນກໍໃຊ້ແລ້ວ ມີໄຟຟ້າໃຊ້ ບາງເຮືອນກໍບໍ່ມີ. ສ່ວນຫຼາຍມີໄດ້ໃຊ້ໄຟນະ. ດຳລົງຊີວິດແບບດັ້ງເດີມ ດັ້ງເດີມ. ອັນນີ້ກໍເຮັດຫ້ອງນ້ຳນະ ປູແປງຫ້ອງນ້ຳໄດ໋ ປາງໆ ປິງໆ ເຂົາເລັ່ງເຢີສຳເລັດພາຍໃນ 2-3 ເດືອນນີ້ລະທຸກຄົນ. ຕະມະນະເລີຍກະ ອໍ ຕະບຶມເນາະ ຕະບຶມ. ອັນໃດມະນະ ອັນໃດເນາະ. ອັນນີ້ເຈົ້າໜຶ່ງນະນີ້ ເຮັດເອງ ຕະເບີມຫັ້ນ. ໂຄງການວິດຖ່າຍມາ ເຂົາເຈົ້າກະສະດວກສະບາຍແລ້ວ ເວລາຟ້າລົມຝົນຕົກກໍໄມ່ໄດ້ແລ່ນເອົາປ່າ. ແໝ ມີຖືກຊ້ຳ ຕະເບີນເປະຫັ້ນ. ບໍ່ຖືກເນາະ ມັນຂຶ້ນເທິງໂພດ. ຊິກໆ ປືນໆ ແໜ້ນພໍດີເປະເລີຍ. ນັ້ນ ເອົາ ເອົາ ສ້າງສາພັດທະນາຄອບຄົວໄປທຸກຄົນເດີ. ແມ່ຄ້າຊາວຂາຍກະ ມາຫຍັງນີ້ ຫືດບໍ່ເຮີ້ຍ? ອອກຫືດນີ້ເນາະ. ຫືດນີ້ຄືຢາໄດ໋ນີ້ ເຂົາເຈົ້າປູກ ກາເບຊິເອົາໄປປູກ ປະໄປໄດ້ຄືຢາສູບນີ້ແຫຼະ. ເດ້ ໂຮງສີເຂົາເຈົ້າ ໂຮງສີບູຮານ ມາຍາມເຊົ້າ ບຶມ ບຶມ ບຶມນີ້ ແຕ່ເປັນແມ່ຍິງໄດ໋ທີ່ຕຳໄດ໋. ຜູ້ຊາຍນີ້ເພິ່ນມີແຕ່ຕຳເນາະ ຜູ້ຊາຍນີ້ ຜູ້ຊາຍສ່ວນຫຼາຍເຂົາເຈົ້າຕຳຈອກ. ນັ້ນເດ້ ເຂົາເຈົ້າລ້ຽງນົກກາງແກ. ນົກກາງແກແມ່ນນົກສັນຕິພາບຂອງ ສປປ ລາວເຮົາ. ໄປທ່ຽວຊົມໝູ່ບ້ານໃນຍາມຕອນທ່ຽງໆ ທຸກຄົນເດ້. ເວລາ 11 ໂມງເຄິ່ງຫາ 12 ໂມງ ເປັນຕອນທ່ຽງແລ້ວ ຕາມລະດູການທີ່ຊາວບ້ານພັກຜ່ອນຈາກການຖາງໄຮ່ນະ. ຜູ້ຄົນກະລົງ ກຳລັງຂະໝຸກຂະມຸນຢູ່ໃນການສ້າງວິດຖ່າຍ. ປະລະກິກະ ຈຸລະກິ ພໍຈຸລຸຍ. ອໍ ໄປຫາກິວຫາກິນເນາະ ປະໂຈດປະຈ້າເນາະ ຫາຢູ່ຫາກິນເດ້. ອໍ ເຮັດຫ້ອງນ້ຳ ຕາດົງກະແຣະເນາະແກ ຕາດົງກະແຣະ. ເອົາ ສ້າງສາພັດທະນາໄປ ເພື່ອຫຼຸດພົ້ນຈາກການຖ່າຍຊະຊາຍ. ຫຼັງຄາເຮືອນມີແຄມເປັນຂອງຕົວເອງ ມີແຄມຂາຍເດ້. ສະພາບເຮືອນຊານບ້ານຊ່ອງຄືທຸກຄົນເຫັນລະ ອາຍຸການຢູ່ນີ້ກໍປະມານ 2 ປີຫາ 5 ປີ ມັນກໍຈະເຢຈະຜຸຈະພັງໄປຕາມການເວລາຂອງມັນໄດ໋. ເຮືອນແບບນີ້ໄດ໋ ເອີ້ນວ່າເຮືອນຢູ່ແບບຊົ່ວຄາວ ຍັງບໍ່ແມ່ນເຮືອນຖາວອນ. ມັນເປ່ເພແລ້ວເຂົາເຈົ້າກໍເຮັດໃໝ່ອີກນະ. ເຮັດເຮືອນແປ້ນທີ່ໜາແໜ້ນໜາຖາວອນກໍມີເງິນທຸກຄົນເອີຍ. ມາດູພວກເຂົາເຮັດຄົກນະ ເຮັດກິ້ວແບບດຽວຄົກຕຳແຈ່ວ. ວິຖີຊີວິດແບບດັ້ງເດີມຫຼາຍນະ ຢູ່ໄປຕາມພູເດນີ້ນະ. ຊື້ເອົາບໍ່ນີ້? ເຈິງບໍ່? ຂອງຕົວເອງເລີຍ. ກິໂລເທົ່າໃດຢູ່ບ້ານເຮົາ? ຢູ່ເຈເປັນ ບໍ່ທັນລາຄາຈັກເທື່ອເລີຍເນາະ. ນີ້ລາວສະສົມມາ ແຂມລາວເອງນະ ສະສົມມາແຕ່ລະມື້ແຕ່ລະມື້ນີ້ ກຳລັງຊິຂາຍແລ້ວນີ້ເນາະ ສີ່ມັດ. ກິໂລລະ 10 ປາຍກວ່າພັນ ຫຼື ກິໂລລະ 20 ພັນດົງ ປະມານນີ້ແຫຼະ. ໃຊ້ເງິນເວດເອົາແຖວນີ້ເນາະ. ເງິນເວດກໍໄດ້ເນາະ ເງິນເວດ ເງິນເວດແດ່ ເງິນກີບແດ່. ໂຕ ຊົງຜົມໂຕຄັກເນາະ. ຜົມຄັກເອີຍ ຜົມ ເປັນເຮົາບໍ່ນີ້? ຈີ້ບໍ່? ຈີ້. ໂອ້ ເປັນເຮົາເນາະ. ເດີ ເດີ ອີລຸງບາຍເບິ່ງເດີ. ໂອ້ ເປັນເຮົາເດ້ ເປັນເຮົາເດ້ ເປັນເຮົາຫຼາຍ ເປັນເຮົາເດ້. ຈີ້ເຮົາເອີ້ນເນາະ. ຈີ້ ເຮົາ ເຮົາ ເຮົາ. ໂອ້ ກອກເຈົ້າຄັກເນາະພໍ່ເນາະ. ກອກເດ້ ປາໂຕ ໂອ້ ຕະນາງເລີຍນະຮອມ ຕະເວີນຕະງໍະໆ. ອໍ ເຈົ້າບໍ່ມັກແບບຄົດໆເນາະ. ມັນເຂົ້າຫູດັງ. ອັນນີ້ຊື້ຈິດເລີຍເນາະ. ໂອ້ ເຮັດເອງ ຕະເບີມ ຕະເບີມ. ໂອ້ ຜະລິດເອງເລີຍ. ເອົາ ຢາກໍຢາໃບ ຢາປູກເອງອີກແມ່ນບໍ່? ເຈາະເບີມແມ່ນຫືດນີ້ກໍເນາະ. ເຈາະເບີມ. ໂອ້ ທຸກສິ່ງທຸກຢ່າງເຮັດເອງໝົດ ບໍ່ຕ້ອງຊື້ຂອງຄົນອື່ນ. ເບີມຫືດນະ ເຈາະແຫຼະ ຕັ້ງໃນ ມັນຫາກະໄຕ ຊິປູກຢາກໍບໍ່ມີເນື້ອທີ່ເນາະ. ເປັນເນື້ອທີ່ທີ່ມີຮາບເພງ ບືນກະເຣຍກະເທື່ອ. ອໍ ປູກຢາກໍຕ້ອງໄດ້ຊື້ຝຸ່ນຈາກທຳມະຊາດ ຝຸ່ນຄອກ ຝຸ່ນຂີ້ເປັດຂີ້ໄກ່ ໄຫນ ມາແຕ່ໄຮ່ແຕ່ສວນແລ້ວນີ້. ບ້ານແຕ່ລະໄໝ ມາແຕ່ລ້ຽງງົວ. ໂອ້ ຢູ່ແຕ່ບ້ານເຈາະ. ເຮີມເອີຍ ເຮີມບໍ່? ເລີກໄປ ສອງຜົວເມຍມາແຕ່ລ້ຽງງົວ. ໜ້າບ້ານເຂົາເຈົ້າເຮັດແປນຕະຫຼອດ ເພາະວ່າຊ່ວງທີ່ຮູດເຂົ້າໄຮ່ໃໝ່ໆນະ ເຂົາເຈົ້າຈະເອົາເຂົ້າໄຮ່ມາຕາກຢູ່ນີ້ທຸກຄົນນະ. ຕ້ອງຕາກແຫ້ງແລ້ວຈຶ່ງນຳໄປຕຳໄປສີໄດ້. ຄອກໄກ່ເຂົາກໍເຮັດນ້ອຍໆແບບນີ້ແຫຼະ ພີ່ນ້ອງຊາວໄທເອີ້ນເລົ້າໄກ່ນີ້ເດ້. ບັນຈຸໄກ່ກໍປະມານ 20-30 ໂຕໄດ້ ນ້ອຍໆຊ່ຳນີ້ໄດ້. ອັນນີ້ຄືເຮືອນຜູ້ເຖົ້າອີກແລ້ວ ເປັນເຮືອນແກ່ຊະລານະ ເອົາຫຼານຢູ່ນີ້ ເຂົາເຈົ້າກໍນອນຢູ່ນີ້ເດ້ ເວົ້ານຳຫຼານ ໂອ້ຍ ນີ້ນະ ນີ້ ເວົ້ານຳລູກນຳຫຼານລາວ ເຂົາເຈົ້າຈະເຮັດສານໄປທາງພຸ້ນ. ອັນນີ້ຄືເຮືອນ ອາຄານສະຖານທີ່ຢູ່ທີ່ບ້ານເຟືອງທຸກຄົນເດ້ ເຮັດສານພຸ້ນ ເທາະນ້ຳລົງພຸ້ນ. ອອກມາທາງນີ້ກໍໄດ້ກິນລົມຊົມວິວ ຮັບຊົມທຳມະຊາດແບບງາມໆເລີຍ. ບ້ານເຟືອງນີ້ເປັນບ້ານທີ່ມີເນື້ອທີ່ທຳເຮັດນາໄດ້ ເພາະວ່າຕາມຊານເຊສະໝູນີ້ ສອງຟາກເຊນີ້ສາມາດເຮັດນາໄດ້ນະ ແລ້ວກໍມີແມ່ນ້ຳເຊ ເຮັດປ້ານເອົາເປັນຄັນແທຄັນພາຍ ແລ້ວກໍອັດນ້ຳເຂົ້ານາໄດ້ສະບາຍ. ຊາວບ້ານນີ້ຄ່ອນຂ້າງກຸ້ມຢູ່ກຸ້ມກິນນະ ນີ້ ມີເຮືອນແປ້ນ ມີກຸ້ມຢູ່ກຸ້ມກິນແຫຼະນະ. ເຈີຈານນຳ ຈຸແລະ ທູດແຊເດີ ເປົາຈຸແລະ ເອົາແຄມໄປຂາຍຢູ່ບ້ານນາວຽນພຸ້ນ. ໂອ້ ມາແລະ ໝູກະໂລເຈບຸກິ ຈິດງິນ. ອໍ ເຈ ໄມ້ເຈກລ້າວເລີຍ. ອໍ ເຈໂຄຄືຂາຍແຫ້ງ. ອໍ ຄືໂຕເລີມັນງາມ 15 ພັນ. ນີ້ ໄປ ໄນດອດໄໝ ແຄມໄໝນະ. ອໍ ເພິ່ນຊິໄປຂາຍແຄມນີ້ ແກ່ໄປຂາຍຢູ່ບ້ານອາເວນ ບ້ານທີ່ຈຸດສຸມຕັ້ງຢູ່ນະ ໄປຂາຍຢູ່ຮ້ານໃຫຍ່. ລາກໍເປັນເຮືອນແປ້ນລະ ເປັນບ້ານທີ່ກຸ້ມຢູ່ກຸ້ມກິນ ທີ່ທາງຫາຢູ່ຫາກິນຕາມທຳມະຊາດ ຕາມຫ້ວຍຕາມແຄມເຊນີ້ແຫຼະ. ຍາມໜ້າຝົນມາກໍແຊມອງຊ້ອນປາ ພໍໄດ້ກິນໄດ໋ ຈະເປັນກຸ້ງ ເປັນຫອຍ ເປັນກະປູ ເປັນປາ ນີ້ ເຂົາເຈົ້າຫາຢູ່ຫາກິນຕາມທຳມະຊາດ ໄດ້ງ່າຍແຖວນີ້ນະ. ແຄມເຂົາເຈົ້າກໍປູກໄປຕາມໂນນພູຊີ້ແຫຼະ ນີ້ ປູກກ້ວຍໄປນຳ ປູກມັນຕົ້ນໄປນຳ. ໂນນພູ ບ່ອນທຳເຮັດໄຮ່ເຂົາເຈົ້າ ຖາງໄຮ່ເຂົາເຈົ້າຢູ່ເທິງພຸ້ນ. ເຂົາເຈົ້າກໍຈັດສັນເນື້ອທີ່ທຳການຜະລິດ ແລ້ວກໍຈັດສັນເນື້ອທີ່ລ້ຽງສັດ. ສ່ວນຫຼາຍສັດເຂົາເຈົ້າຈະເອົາໄປລ້ຽງຢູ່ຟາກພູເບື້ອງນັ້ນ ຫຼືລ້ຽງຕາມແຄມເຊເລີຍນະ. ໄຫຼຕະຫຼອດ 24 ຊົ່ວໂມງ ສະດວກສະບາຍອີ່ຫຼີ ກໍແມ່ນຄືນ້ຳນີ້ແຫຼະ. ແຕ່ວ່າແຖວໃນເມືອງນີ້ຈະເປັນລະບົບນ້ຳປະປາ ຕ້ອງໄດ້ເສຍເງິນ. ຕາລັກກະຈ້ວງ. ໂອ້ ຈ້ວງລວງຫືດບໍ່? ປາຍໂຣ ຕາໂຣຫືດ. ນີ້ກໍຕາໂຣ. ອໍ ອັນນີ້ວຽກຂອງຜູ້ເຖົ້າເນາະ. ຢູ່ເຮືອນເຮັດສວນຜັກສວນຢາ. ຕຽວ. ອໍ ທີ່ເຫັນເປິອັນນີ້ນະ ແມ່ນເຂົາເອີ້ນວ່າມະເຕົ້າ. ນີ້ ອັນນີ້ຈະເປັນລຳຕົ້ນມັນ ມະເຕົ້າ. ໂຕນີ້ມັນຕາຍແລ້ວ ກະຈີດນີ້ເນາະ. ພຸ້ນ ໂຕມັນບໍ່ທັນຕາຍຢູ່ພຸ້ນ ກຳລັງເລີ່ມປົ່ງໃບໃໝ່. ເຂົາເຈົ້າຈະຂາຍມະມັນ ກິໂລລະ 1,000 2,000 ນີ້ແຫຼະ. ແນວກໍຂາຍ ລວກເຮັດໃນ ບໍ່ໄດ້ຂາຍເລີຍເນາະ. ເຮັດຟືນເນາະ ຕາອຸ້ຍ. ເດ້ ສວນຜັກເຂົາເຈົ້າປູກໄປ ຍາມໜ້າແລ້ງນີ້ເຂົາເຈົ້າໄດ້ກິນຜັກໄດ໋. ອັນນີ້ຈະເປັນຫູລູກປືນ ເຂົາເຈົ້າຕີເຫຼັກເດ້. ຮອດລະດູການເຮັດໄຮ່ມາ ເຂົາເຈົ້າຈະຕີເຫຼັກຕີພ້າກ່ອນ ຕີເຫຼັກຕີພ້າ ແລ້ວຈະລົງມືຖາງໄຮ່ພຸ້ນ. ອັນນີ້ຄືສະພາບເຮືອນຊານບ້ານຊ່ອງ ອາຄານສະຖານທີ່ຂອງບ້ານເຟືອງເດີທຸກຄົນເດີ. ພາທຸກຄົນມາທ່ຽວຊົມເບິ່ງບ້ານສວນ. ອີເປີຍ ອີເປີຍແລ້ວ ເຈັບບໍ່ສະບາຍແລ້ວເນາະ. ອາຍຸຈັກປີແລ້ວສະນວນນະ? Không biết tuổi, chả không biết đâu. Không biết tuổi ໂດຍ ບໍ່ຈື່ອາຍຸຕົວເອງລະ 70 80 ແລ້ວເນາະ. ໄຕເມືອງປັນບ້ານເຂົາ ຕຣາງສີຕົວມາເຈົ້າ. ຕັ້ງແຕ່ສ້າງບ້ານທຳອິດ ກວຍເຕ້ຍເດ້ໃຫ້ ຄົນແຕ່ເກົ່າ ຄົນແຕ່ກີ້. ກວຍຕະ ເຈົ້າເຊຍເຈົ້າເດ້ຍາເອີຍ ກວຍຕະບະ. ແຕ່ວ່າ ຄົນສອງສະໄໝ ແຕ່ຍຸກສົງຄາມ ແຕ່ຍຸກໄຕ ຍຸກມິ ໄຕລຽວເອົາປະກອຍ. ອໍ ຕັ້ງແຕ່ສະໄໝສຳມະນາ. ກ່ອ ນຫັ້ນອີກ ລຽວ ລຽວ ລຽວ. ອໍ ເອົາປະກອຍນະ ເຊັ່ນ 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 ຄືເຮົາມາ. ອໍ ສະໄໝທີ່ມີເຜົ່າລາວເຮົາມາຢູ່ໃນເຂດລະໂກໃນແຕ່ກີ້ ລາວເກີດນະ ກໍປະມານປີ 60 ຫຼື 40 ພຸ້ນລະ ປະມານນັ້ນ ແຕ່ຍຸກສົງຄາມ. ອາຍຸລາວກໍຫຼາຍຟ້າຫຼາຍປີແລ້ວ ຫຼົງໆລືມໆແລ້ວເນາະ. ເອົາ ຢູ່ດີມີແຮງພຸ້ນ ເພິ່ນກໍຢູ່ນີ້ລະ ຢູ່ນຳລູກນຳເຕົ້າແລ້ວດຽວນີ້. ອັນເດ ເບິ່ງນະ ເຮືອນລາວຢູ່ພີ້ໄດ໋. ເອົາຫຼານຜູ້ເປັນແມ່ນີ້ ບ້ານສວນ ບ້ານສວນ. ອິດເຈົ້າແມ່. ອໍ ໃນຊ່ວຍຕະໃນ ເມື່ອຍຕະໃນ. ເຈົ້າເຮັດອັນນີ້ເນາະ ຕະລະປຶກ ຕະເດີ. ອໍ ເຈົ້າຊິສານຄອງສານອະເດີ ກັນໂຕກີເຈມລະເມາະ ເຈມເຈົ້າຈາໂດຍ. ອໍ ໂອ້ ຈີ່ເຂົ້າໃຫ້ຫຼານກິນ. ໃນນະເຮົາ ໃນເຈົ້ານະຕະ ນີ້ກຽງແກຣະເທື່ອນີ້. ດົງແກຣະ. ເຈີ ປາກຄືກາເຈົ້າ. ເຈີ ເອີດເຢິງໆຊິຫຳ. ໂອ້ຍ ຍ່າງໄປຍ່າງມາ ເລາະໄປເລາະມາຕາມໝູ່ບ້ານທຸກຄົນ ເລາະທ່ຽວຊົມເບິ່ງວິຖີຊີວິດທຸກຄົນນະ. ບ້ານນີ້ເປັນບ້ານທີ່ຕັ້ງຢູ່ແກຕາມແຄມເຊນະ ກໍເປັນບ້ານທີ່ຄັກ ມີວິວທຳມະຊາດທີ່ງາມ ລົມພັດມາແຕ່ຫວຽດນາມ ລ່ອງຕາມສາຍແມ່ນ້ຳເຊສະໝູ. ໂອ້ ຄັກບ້ານນີ້ ຖ້າວ່າຜູ້ໃດຈະມາສຳຜັດດ້ວຍຕົວເອງກໍມາໄດ້ທຸກຄົນນະ. ມາແລ້ວຮອດບ້ານນີ້ເຂົາເອີ້ນວ່າບ້ານເຟືອງນະ ຫ່າງຈາກຈຸດເທດສະບານເມືອງນີ້ກໍປະມານ 50 ກິໂລກໍຈະຮອດແລ້ວບ້ານນີ້ນະ. ເປັນບ້ານຊົນເຜົ່າບຣູເດີທຸກຄົນເດີ ເຊື່ອຖືຜີແຖວນີ້. ມີຂົວຄອນກຣີດ ເປັນສະຖານທີ່ທີ່ຊົມວິວນະ ເບິ່ງພື້ນຖານການດຳລົງຊີວິດຂອງເຂົາ ບ້ານເຮືອນກໍຕັ້ງໄປຕາມລຽບ ຕາມລຳແມ່ນ້ຳໂຕນີ້ເລີຍ. ຍາມໜ້າແລ້ງມາເຂົາເຈົ້າຈະຫາແຄມມາຂາຍນະ ແລ້ວກໍປູກມັນຕົ້ນ. ຍາມໜ້າຝົນເດ້ກໍເຮັດນັ້ນເລີຍ ຫາເງິນນັ້ນເລີຍ. ຍາມໜ້າຝົນນີ້ກໍຫາໜໍ່ໄມ້ມາເຮັດແຫ້ງຂາຍນະ ຫຼືໄປຫາດອກເຜິ້ງ ຫາເຄື່ອງປ່າຂອງດົງມາຂາຍ. ແນວຢູ່ແນວກິນເຂົາເຈົ້າກະຍາມໜ້າຝົນກະກິນໜໍ່ໄມ້ທຸກຄົນ ແລ້ວກະຊ່ອນປູຊ່ອນປາຕາມລຳແມ່ນ້ຳເຊສະໝູນີ້ແຫຼະ. ອາຊີບຫຼັກຂອງຄົນແຖວນີ້ເຮັດໄຮ່ສ່ວນໜຶ່ງ ແລ້ວກະເຮັດນານຳ ເຮັດທັງໄຮ່ເຮັດທັງນານະ. ບາງຄອບຄົວສ່ວນໜ້ອຍທີ່ຈະມີນານະ ເພາະວ່າທາງຫຼັງທາງລຸ່ມໄປນີ້ກໍລ້ວນແລ້ວແຕ່ເປັນທົ່ງນາແຊງເຂົາເຈົ້າ ແຕ່ວ່ານາປີເຂົາເຈົ້າບໍ່ໄດ້ເຮັດໃດ໋ຢູ່ນີ້ ເນື່ອງຈາກວ່ານາປີນີ້ນ້ຳປ່າໄຫຼຫຼາກ ນ້ຳເຊນີ້ມັນຂຶ້ນ ແລ້ວມັນພັດເອົາທັງຂີ້ດິນຊາຍທັງຂີ້ຫີນມາຖົມພື້ນທີ່ໄຮ່ນາເຂົານະ ເຮັດໃຫ້ເຂົ້ານີ້ກໍຜຸພັງ ມັນເປ່ເພຫຼາຍນະ ມັນມີງາມທຸກຄົນ ນ້ຳເຊາະນ້ຳພັງ ເຮັດໃຫ້ມັນໄດ້ຮັບຜົນກະທົບຜົນເສຍຫາຍຫຼາຍ. ສະນັ້ນຊາວບ້ານນີ້ກໍເລີຍ ຮອດຍາມໜ້າຝົນເຂົາກໍເລີຍເຮັດໄຮ່ນະ ຮອດຍາມໜ້າແລ້ງມານີ້ເຂົາເຈົ້າເຮັດນາ ເຮັດນາແຊງທຸກຄົນ. ເອົາ ຜົນຮັບ ຜົນເກັບກ່ຽວໃນແຕ່ລະປີນີ້ກໍປະມານ ຄອບຄົວໜຶ່ງກໍມີຫຼຸດກວ່າ 10 ກະສອບ ກະສອບໃຫຍ່ໆນະ ກະພໍກຸ້ມຢູ່ກຸ້ມກິນຢູ່. ເຂົ້ານາໝົດແລ້ວກໍຕໍ່ເສີເຂົ້າໄຮ່ທຸກຄົນ ຕ້ອງໄດ້ເຮັດຢູ່ທັງໄຮ່ແລ້ວກໍທັງນາ ຈຶ່ງຈະໄດ້ກຸ້ມຢູ່ກຸ້ມກິນ ແລະລ້ຽງສັດໄປນຳທຸກຄົນນະ ເພື່ອເອົາຊີວິດລອດ ເພື່ອສ້າງລາຍຮັບ ລ້ຽງສັດ ຫາເຄື່ອງປ່າຂອງດົງມາຂາຍຕາມລະດູການນະ. ເອົາ ອັນນີ້ຄືຊີວິດຈິງ ເລື່ອງເລົ່າທີ່ຈິງ ເຮົາບໍ່ໄດ້ປັ້ນແຕ່ງ ເອົາມາເວົ້າສູ່ພໍ່ແມ່ພີ່ນ້ອງຟັງໄດ້ຮັບຊົມຢູ່ທາງບ້ານ. ເອົາ ສຳລັບວິດີໂອນີ້ກໍມີເພື່ອຫຼາຍໆນະ ຫວັງວ່າທຸກຄົນຈະມີຄວາມສຸກກັບການຮັບຊົມສາລະຄະດີວິຖີຊີວິດຂອງບ່າວສີຫອມນະ. ຖ້າວ່າມັກຮັກໃນວິດີໂອຂອງເຮົາ ກໍຢ່າລືມເຮົາໄປກົດໄລ ກົດແຊ ກົດຕິດຕາມ ເພື່ອມີໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆ ນຳສະເໜີເລື່ອງເລົ່າແປກໆ ຮີດຄອງປະເພນີແບບດັ້ງເດີມ ດັ້ງເດີມຂອງ ໂດຍສະເພາະຄືພີ່ນ້ອງຊົນເຜົ່າບຣູນະ ຊົນເຜົ່າຕີ ຊົນເຜົ່າມັງກອງ ເຜົ່າຕະໂອ້ຍ ເຜົ່າກະຕາງ ເຜົ່າປາໂກະ ເຜົ່າກະໂດ ທຸກຄົນນະ. ສ່ວນຫຼາຍຂ້ອຍໄປແຖວໝູ່ບ້ານຊົນເຜົ່າເຂດຊາຍແດນຫວຽດນາມນີ້ແຫຼະເດີ. ເອົາ ສຳລັບວິດີໂອຕໍ່ໄປເຮົາກໍຊິໄດ້ເດີນທາງໄປເລື້ອຍໆ ທຸກຄົນ. ເອົາ ສຳລັບວິດີໂອນີ້ຂໍໂຈະຄລິບຢູ່ທີ່ໂຄເຊສະໝູນີ້ລະ ບ້ານເຝິງ ເມືອງເຊໂປນ ແຂວງສະຫວັນນະເຂດ. ພົບກັນໃໝ່ໃນວິດີໂອຕໍ່ໄປ. ບາຍບາຍ.